ເພແລ້ວພີ່ນ້ອງເອີຍ. ກະຖືວ່າເຮືອນນັ້ນຫຼັງນັ້ນໜ້າຈະມີຄົນຢູ່ພີ່ນ້ອງ ແຕ່ວ່າເຂົາເຈົ້າກະ ສະບາຍດີແມ່ ແມ່ຕູ້ ເອົາຂະໜົມໃຫ້ເພິ່ນແດ່. ເຮົາບໍ່ຮູ້ ມື້ໜ້າຄັນໄດ້ມາຊິເອົາຢາມາໃຫ້. ພີ່ນ້ອງ ຕອນນີ້ກະຮອດໝູ່ບ້ານໜຶ່ງພີ່ນ້ອງ. ອັນນີ້ບ້ານຫຍັງເຂົາເອີ້ນແທ້? ປະໜຶ່ມ ປະໜຶ່ມປາກເປບໍ່? ປະໜຶ່ມປາກເປພີ່ນ້ອງ. ພີ່ນ້ອງບ້ານພູໄຊມາຢູ່ ຍ້າຍຢູ່ພີ້ພີ່ນ້ອງ. ກະເປັນ ກະໄດ້ມາຖາມຂ່າວແມ່ເພິ່ນຢູ່ນີ້ໜ້ອຍໜຶ່ງພີ່ນ້ອງ. ກະເອົາຂະໜົມ ຊ່າງເຮັດແທ້ເນາະ ຄົນຂັບລົດຂີ່ລົດໜ້ອຍ ເມືອໄຮ່ເມືອສວນພີ່ນ້ອງ. ອັນນີ້ຈະເປັນຂົວນ້ຳປາສອງພີ່ນ້ອງ. ເຈຍລູກເຈຍຫຼານໄດ້. ຂົວນ້ຳປາສອງພີ່ນ້ອງເອີຍ. ໄປຕໍ່ພີ່ນ້ອງເອີຍ. ພີ້ແຫຼະພີ່ນ້ອງເອີຍ ກະຖືວ່າເຮືອນນັ້ນຫຼັງນັ້ນໜ້າຈະມີຄົນຢູ່ພີ່ນ້ອງ ແຕ່ວ່າເຂົາເຈົ້າກະແບບວ່າໄດ້ຍິນສຽງຄົນມາຍ່າງ ຫຼືວ່າຄົນຂີ່ລົດກາຍພີ່ນ້ອງ ເຂົາເຈົ້າກະໄດ້ຊ່ອນໂຕໄວ້ພີ່ນ້ອງເອີຍ ຫຼືວ່າບໍ່ໃຫ້ເຫັນໂຕຫັ້ນແຫຼະພີ່ນ້ອງເອີຍ. ເຮົາກະບໍ່ກ້າເຂົ້າໄປພີ່ນ້ອງເອີຍ ເພາະວ່າຢ້ານບ້ານເມືອງເຮືອນເຂົາເຈົ້າກະມີຮີດມີຄອງພີ່ນ້ອງເອີຍ. ຄືທີ່ເຫັນພີ່ນ້ອງ ເຂົາເຈົ້າກໍລ້ອມຮົ້ວອ້ອມຮອບບ້ານເລີຍພີ່ນ້ອງ. ອັນນີ້ກໍເປັນບ້ານຫຼັງເລັກໆ ບ້ານນ້ອຍພີ່ນ້ອງ. ກິນຂະໜົມບໍ່? ໜ້າຈະມີສອງສາມຄົນ. ໄດ້ເອົາມາຢູ່. ເອົາໃຫ້ແມ່ຕູ້ເພິ່ນແດ່. ຢູ່ບ້ານຜູ້ດຽວບໍ່ມື້ນີ້? ພີ່ນ້ອງເອີຍ ດຽວໜ້ອຍບ່າວລາວໃຕ້ຈະໄດ້ເອົາຂະໜົມໄປໃຫ້ແມ່ຕູ້ເພິ່ນພີ່ນ້ອງເອີຍ. ພີ່ນ້ອງເອີຍ ຈະໜ້ອຍບ່າວລາວໃຕ້ກໍເອົາມາບໍ່ຫຼາຍພີ່ນ້ອງເອີຍ ສາມກ້ອນ ກໍຊິເອົາໄປໃຫ້ເພິ່ນພໍໄດ້ກິນພີ່ນ້ອງເອີຍ. ກໍຍັງແຕ່ເພິ່ນຜູ້ດຽວບໍ່? ພີ່ນ້ອງເອີຍ ອໍເນາະ ຍັງແຕ່ແມ່ຕູ້ຜູ້ດຽວ ຍັງແຕ່ເພິ່ນຜູ້ດຽວບໍ່? ແມ່ນ ສະບາຍດີແມ່ ແມ່ຕູ້ ເອົາຂະໜົມໃຫ້ເພິ່ນແດ່. ເຮົາບໍ່ຮູ້ ມື້ໜ້າຄັນໄດ້ມາຊິເອົາຢາມາໃຫ້. ຂອບໃຈເດີ. ໂດຍ ໂດຍ ບໍ່ເປັນຫຍັງ. ອັນນີ້ບ້ານເຈົ້າບໍ່? ແມ່ນ ແມ່ນ ບ້ານດຽວກັນ ບ້ານດຽວກັນ. ໂດຍ ໂດຍ ໂດຍ. ວ່າຊິຂຶ້ນໄປພູດອຍພຸ້ນແຫຼະ ໄປຈະເລີນໄຊ. ຜ່ານມານີ້ກໍເລີຍແວະມາ. ຄັນເຈົ້າປາກຢູ່ເຮືອນລູກຂ້ອຍ ອັນນີ້ກໍລູກຂ້ອຍນະ. ເພິ່ນຢູ່ເຮືອນບໍ່? ບໍ່ ເພິ່ນເມືອບ້ານ. ໂດຍ ຜົວເພິ່ນ ເຮົາປາກຄວາມລາວກໍບໍ່ຖືກແດ່ ລູກເຂົາແນວເຮົາບໍ່ຮູ້. ໂອ້ ບໍ່ຈັກພາສາລາວ. ແມ່ນ ຈັກຈັກເລັກຈັກນ້ອຍ. ໂດຍ ແມ່ນ ໂດຍ ເຮົາປາກຄວາມໂຕເຈົ້າບໍ່ຮູ້ອີກ ຂ້ອຍຄິດເນາະ. ແມ່ນໆ ພາສາເຮົາມັນຕ່າງກັນ ພາສາກໍອີກກໍຕ່າງກັນ ເຮົາຊິເວົ້າກັນກໍບໍ່ເຂົ້າໃຈຄືກັນ. ໂດຍ ໂດຍ ໂດຍ. ອັນນີ້ຄືນ້ຳເພິ່ນເອົາມາຕໍ່ມາແຕ່ພູ. ບໍ່ໄດ້ ຢູ່ ສະບາຍ ບໍ່ໄດ້ຊື້ເນາະ. ໂດຍ ນ້ຳບໍ່ໄດ້ຊື້. ແມ່ກິນເຂົ້າແລ້ວບໍ່ມື້ນີ້ຕອນເຊົ້າ? ຍັງ ຍັງບໍ່? ບໍ່ມີຂອງກິນລູກ. ໂອ້ ແນວບໍ່ມີເງິນຈັກຊື້ຂອງແມ່ນີ້ ມີແຕ່ເຈັບ. ໂອ້ ເຈັບ ຈັກເຈັບກະເພາະ ກະເພາະອັນໜຶ່ງ ແອວ ແລ້ວກໍເຈັບໝົດຕົນໝົດໂຕ ເຈັບຫົວ. ໂອ້ ເຈັບທຸກອັນທຸກແນວ. ໂດຍ ໂດຍ. ເຂົ້າຫຸງແລ້ວກໍບໍ່ຢາກກິນ. ຄັນສົມມຸດວ່າຢາກສູ້ກັບລູກ ສົມມຸດວ່າມີຂອງກິນກໍຢາກ ຂອງແນວເຈັບບໍ່ຢາກ. ແມ່ນແລ້ວແມ່ເອີຍ ຖ້າວ່າເຈັບແລ້ວບໍ່ຢາກກິນເນາະ. ໂດຍ. ໃນບ້ານນີ້ເຫຼືອແຕ່ແມ່ຜູ້ດຽວນະຢູ່ເຮືອນ. ເພິ່ນມາເກັບອັນນັ້ນ. ເກັບມັນຕົ້ນບໍ່? ບໍ່. ກາເຟ? ບໍ່. ຈັກອີສັງ ຮຳບໍ່? ເອົາຂີ້ຮຳບໍ່? ໄປເກັບ ຜູ້ລະກໍຂຸດມັນຕົ້ນ ຜູ້ລະໄປເກັບ ເອົ້າ ລົດໄປສົ່ງເດ້. ໂອ້. ຮອດອີສັງນະ ເຮົາລືມ ຮອດນ້ຳ ມັນເຮັດຂົວນັ້ນນະ ພູນ ບໍ່ແມ່ນນ້ຳປານະ. ໂອ້ ນ້ຳພູນຢູ່ເໜືອອີກ. ນ້ຳຕະຫວາຍນະ. ມັນເອີ້ນນ້ຳຕະຫວາຍ ມັນເຮັດຂົວອັນໜຶ່ງຢູ່ຫັ້ນ ຢູ່ນ້ຳຕະຫວາຍນັ້ນນະ. ຢູ່ຫັ້ນໄປເກັບ ໂອ້ຍ ຮຳລະຫຼາຍລູກ ມາເກັບຫຼາຍມື້ແລ້ວ. ມີຄົນໄປສົ່ງ ໂອ້ ຊິອຶດອີສັງ ໃຜກໍຍາດເອົາ ໃຜກໍຍາດເອົາ. ຍາດບໍ່ແມ່ນຍາດແນວໃດ ບໍ່ແມ່ນຫາຍຫ້ອງກັນບໍ່ ແບບວ່າຢາກໄດ້. ອັນນີ້ກໍວ່າ ຂ້ອຍໄດ້ເດີ ຂ້ອຍເທົ່ານີ້ຄົນ ຂ້ອຍເທົ່ານີ້ຄົນ ເພິ່ນວ່າແນວນັ້ນ ເຂົາເອີ້ນຍາດ ມັນບໍ່ແມ່ນເພິ່ນ ມັນຍາດຮ້າຍແຮງບໍ່. ແບບວ່າຢາກໄດ້ ຢາກອັນນີ້ຊື່ໆເນາະ. ມັນຂໍກັນ ປັນກັນຄົນນັ້ນນະ. ເຕັມລົດພຸ້ນຢູ່ພຸ້ນ ມື້ນີ້ມັນໄປຄູ່ມື້ນັ້ນແຫຼະ ແຕ່ເຊົ້າ ແຕ່ເດິກເດີ. ໂອ້ ແຕ່ເດິກບໍ່ແມ່? ໄປສົ່ງຢູ່ຫັ້ນ. ອັນນີ້ເພິ່ນເມືອແລ້ວນະ ຄົນເຈົ້າຂອງລົດນີ້ນະ. ແລງນັ້ນເພິ່ນມາເອົາ ແລ້ວກໍຕອນເຊົ້າເພິ່ນ ຕອນແລງມາສົ່ງ ຕອນເຊົ້າມາເອົາ. ຕອນແລງກໍມາເອົາ. ໂອ້. ຕອນເຊົ້າກໍມາສົ່ງ. ໂອ້. ສົ່ງແລ້ວກໍເມືອບ້ານ. ເມືອເຮັດວຽກອັນນັ້ນອັນນີ້ກໍບໍ່ອຶດລູກ. ໂດຍ ໂດຍ ໂດຍ. ລົດໄປສົ່ງເກັບຄົນເດັກນ້ອຍກ່ອນ. ອັນນັ້ນລູກຖາມແດ່ ແມ່ນີ້ຢູ່ນີ້ເລີຍບໍ່ແມ່ ຫຼືວ່າໄດ້ເມືອບ້ານເມືອເມືອງ? ບ້ານອັນນັ້ນຢູ່ໃສ? ມາໃໝ່ລູກ. ມາໃໝ່. ເມືອ ແບບວ່າບ້ານປະຈຳອີ່ຫຼີ ແບບວ່າບ້ານຢູ່ອີ່ຫຼີຢູ່ໃສແມ່? ຢູ່ບ້ານ ບ້ານໃດ? ບ້ານກໍເອີ້ນລວມນີ້ ພັດທະນາ ກໍບ້ານພູໄຊ. ໂອ້ ບ້ານພັດທະນາ ບ້ານພູໄຊ. ບ້ານເຮົາເກີດອອກນີ້ກໍບ້ານເກີດເພິ່ນວ່ານະ. ບ້ານເກີດ ເມືອງຢູ່ອີ່ຫຼີນີ້ ບໍ່ພັດທະນາແຕ່ຜ່ານມານະ. ແລ້ວກໍບ້ານກົງນາໃຫຍ່. ອໍ ຢູ່ປ່າຢູ່ດົງແຫຼະເນາະແມ່ເນາະ. ບໍ່ ບ້ານກົງນາໃຫຍ່ກໍບ້ານກົງນາໃຫຍ່ອີ່ຫຼີ. ບ້ານໃຫຍ່ບໍ່? ຄັນເຮົາກໍລົງຢູ່ນີ້ພັດທະນາເດ້ ລັດຖະບານໃຫ້ໄປພັດທະນາ. ໝົດທຸກຄົນນັ້ນນະ. ລວມໆກັນ ບ້ານໃດກໍໄປ ໄປຢູ່ບ່ອນຫັ້ນເນາະ ຕາມລັດຖະບານໃຫ້. ຄັນແຕ່ກ່ອນນີ້ ບ້ານຂ້ອຍ ບ້ານເກີດ ເມືອງຢູ່ໃນບ້ານກົງນາໃຫຍ່. ໂອ້ ບ້ານ ກົງນານ້ອຍກໍມີ. ໂອ້ ກົງນານ້ອຍນີ້ກໍນ້ອຍລະບ້ານເພິ່ນ. ກົງນາອັນໃຫຍ່ນີ້ກໍເອີ້ນກົງນາໃຫຍ່ນະ ໃຫຍ່ລະ. ໃຫຍ່ ຈັກເທົ່າໃດຫຼັງເຮືອນ. ໂອ້ ບ້ານກົງນານ້ອຍນີ້ ຊຸດໃດນີ້ 10 ຫຼັງເຮືອນ 20 ຫຼັງເຮືອນ. ໂອ້. ກົງນາໃຫຍ່ນະກວ່າອັນນັ້ນ ຈັກໄດ້ 100 100 ຄອບຄົວ. 100 ຫຼັງເຮືອນນະ. 100 ຫຼັງຄາເຮືອນເນາະ. ແລ້ວກໍເອີ້ນກົງນາໃຫຍ່. ໂດຍ. ບໍ່ແມ່ນໂຕນີ້ເອີ້ນລັດຖະບານແລ້ວ. ລັດຖະບານຕັ້ງຊື່ໃຫ້ເນາະ. ຄືຫຼວງປ້ອມເດ້ ເພິ່ນເອີ້ນບ້ານພູໄຊຫຼາຍບ້ານ. ແມ່ນ. ບ້ານດັກສູດ ປາກເປ ບ້ານກົງນາໃຫຍ່ ບ້ານກົງນານ້ອຍ ດັກເກີກໍລວມບ້ານພູໄຊ. ເປັນລວມບ້ານພູໄຊເນາະ. ໂດຍ. ໂດຍ. ແນວນັ້ນລູກ. ຂອບໃຈແມ່ ຂອບໃຈຫຼາຍ. ເຈົ້າຊິໄປໄວຕິ ອີ່ຕົນແມ່ແດ່. ແມ່ຢ້ານບໍ່? ບໍ່ແມ່ນ ຢ່າຊິໄປໄວ ເພາະວ່າເຢັນແມ່ນັ້ນນະ. ເອົາກິນນ້ຳກິນໃນດູຊິ ຄົນຢາກ ໂອ້ ເຮົາບໍ່ຕັກລູກເຈັບເພິ່ນ ເຮົາບໍ່ກິນເຂົ້າ ອັນນີ້ກິນນ້ຳ ຕົ້ມນ້ຳອັນນັ້ນ ກໍໄດ້. ແລ້ວກໍກິນ. ຂອບໃຈແມ່. ກິນຄຸຍເດີ. ຄັນວ່າບໍ່ກະດຽດ ບໍ່ກະດຽດ. ອັນນີ້ພີ່ນ້ອງ ອັນນີ້ກໍເປັນນ້ຳມາແຕ່ພູ ມານ້ຳອອກບໍ່ເນາະ. ສະບາຍ. ນ້ຳແຕ່ພູ ໂອ້ ໄກເດີລູກ. ເຢັນແນ່ເນາະ. ຄັນວ່ານີ້ຂອງຂ້າມກະໜຸນເດ້. ແຕ່ກ່ອນຂ້ອຍບໍ່ທັນເຮັດ ຢູ່ນີ້ ດິນເຮົານີ້ ນີ້ຜູ້ໃດກໍເຮັດ ຜູ້ໃດກໍເຮັດ ເຮົາກໍຢູ່ ບໍ່ແລ້ວສັງເດີ ມີແຕ່ໝູ່ໂຕ. ພີ່ນ້ອງ ຕອນນີ້ກໍຮອດໝູ່ບ້ານໜຶ່ງພີ່ນ້ອງ ອັນນີ້ ບ້ານຫຍັງເຂົາເອີ້ນແທ້? ປະໜຶ່ມ ປະໜຶ່ມປາກເປບໍ່? ປະໜຶ່ມປາກເປ ພີ່ນ້ອງບ້ານພູໄຊມາຢູ່ ຍ້າຍຢູ່ພີ້ພີ່ນ້ອງເອີຍ ກະເປັນ ກະໄດ້ມາຖາມຂ່າວແມ່ເພິ່ນຢູ່ນີ້ໜ້ອຍໜຶ່ງພີ່ນ້ອງເອີຍ ກະເອົາຂະໜົມສາມກ້ອນ ຫຼືວ່າສາມຖົງພີ່ນ້ອງເອີຍ ໃຫ້ເພິ່ນພໍໄດ້ກິນເຂົ້າເຊົ້າ ເພິ່ນຍັງບໍ່ທັນໄດ້ກິນເຂົ້າເຊົ້າເທື່ອພີ່ນ້ອງເອີຍ ເພິ່ນວ່າບໍ່ມີແນວກິນ ກໍເລີຍເອົາເລັກໆນ້ອຍໆໃຫ້ເພິ່ນພີ່ນ້ອງເອີຍ. ໜ້ອຍບ່າວລາວໃຕ້ກໍຊິໄດ້ອອກເດີນທາງໄປຕໍ່ພີ່ນ້ອງເອີຍ ເພາະວ່າກໍຍັງອີກຈຸດໝາຍປາຍທາງກໍຍັງໄກຢູ່ພີ່ນ້ອງເອີຍ ຊິໄດ້ເດີນທາງໄປຕໍ່ ທ່ານຜູ້ຊົມເອີຍ. ກໍຍ້ອນປ່າມັນເລິກເນາະ. ຈຸດນີ້ຄັນວ່າເຂົາຫາຢູ່ຫາກິນ ເດ້ ເດ້ ພີ່ນ້ອງ ເດ້ ໂອ້ ພີ່ນ້ອງເອີຍ ຫຼາຍຄົນໜ້າຈະໄດ້ຍິນນຳກັນເນາະພີ່ນ້ອງເອີຍ. ອຸດົມສົມບູນຄັກເລີຍເນາະ. ແມ່ນ. ເຫັນບໍ່ທຸກຄົນ? ສຽງລີງ ສຽງລີງ ສຽງສັດປ່າຮ້ອງຢູ່ແຖວນີ້ ເພິ່ນຮ້ອງຫາໝູ່ເດ້ເນາະ. ຮ້ອງຫາໝູ່ແຫຼະ. ໄປນອນເຂົາວ່າເຂດນີ້ໄດ້ລີງຫຼາຍ. ເອົ້າ ວ່າລົງເທື່ອໜຶ່ງ 200 300 ມັນກໍແມ່ນອີ່ຫຼີແຫຼະ ຕາມເບິ່ງ. ນີ້ມັນຢູ່ລະຫວ່າງປ່າແຖວນີ້ແຫຼະບາງຢ່າງ. ຫຼາຍໂຕ ມັນເປັນພູສູງ. ເອີ ລີງ ລີງ ລີງ. ບັນຍາກາດເຂດພູດອຍ ເມືອງສານໄຊ ພີ່ນ້ອງເອີຍ ແຂວງອັດຕະປື ທ່ານຜູ້ຊົມເອີຍ. ກະເປັນອີກບັນຍາກາດໜຶ່ງພີ່ນ້ອງເອີຍ ທີ່ຫຼາຍຄົນກໍໜ້າຈະບໍ່ເຄີຍຮູ້ບໍ່ເຄີຍເຫັນ ທ່ານຜູ້ຊົມເອີຍ ເຂດພູທົບສອກ ເມືອງສານໄຊ ແຂວງອັດຕະປື ທ່ານຜູ້ຊົມເອີຍ. ກະຊ່ວງນີ້ກະເປັນຊ່ວງລະດູແລ້ງພີ່ນ້ອງເອີຍ ຫຼືວ່າລະດູໃບໄມ້ຫຼົ່ນ ທ່ານຜູ້ຊົມເອີຍ. ກະຄືທີ່ເຫັນມາ ບາງເຂດບາງບ່ອນເຂົາເຈົ້າກະໄດ້ທຳການຈູດປ່າເຮັດໄຮ່ ແລະກະບາງບ່ອນນີ້ກະຍັງມີຕົ້ນໄມ້ໃບຫຍ້າຂຶ້ນຂຽວຂະຈີພີ່ນ້ອງເອີຍ. ກະໄດ້ຍິນສຽງນົກ ສຽງສັດປ່າຮ້ອງພີ່ນ້ອງເອີຍ. ກະຍັງມີຢູ່ພີ່ນ້ອງເອີຍ ຍັງມີເຂດທີ່ອຸດົມສົມບູນພໍສົມຄວນ ທ່ານຜູ້ຊົມເອີຍ. ກະມີພູຜາປ່າໄມ້ພີ່ນ້ອງເອີຍ ອ້ອມຮອບ. ກະພີ່ນ້ອງເມືອງສານໄຊກະໜ້າຈະມີພູຜານີ້ແຫຼະເປັນຫຼັກພີ່ນ້ອງເອີຍ ສ່ວນຫຼາຍຈະເປັນພູ. ບໍ່ມີແບບວ່າບໍ່ມີທົ່ງພຽງທີ່ຫຼາຍຄືເມືອງອື່ນພີ່ນ້ອງເອີຍ. ເມືອງສານໄຊກໍຖືວ່າເປັນພູດອຍຫຼາຍທີ່ສຸດ ທ່ານຜູ້ຊົມເອີຍ. ພຸ້ນແຫຼະຈະເປັນເສັ້ນທາງທີ່ໄດ້ທ່ຽວໄປມາພີ່ນ້ອງເອີຍ ຄົດໂຄ້ງ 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 ໂງ່ໄປທົ່ວ ທ່ານຜູ້ຊົມເອີຍ.